ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ ຕອນທ່ຽງເນາະ. ຕອນນີ້ກະທາງນ້ອງສາກະຊິມາຖອນຫຍ້າໃນຕົ້ນໝາກມ່ວງເນາະ, ຕົ້ນໝາກມ່ວງອັນນີ້ແຫຼະ ທີ່ວ່າມີຕຽງ ກະຊິຫາມຕຽງອອກ ແລ້ວກະຊິຖອນຫຍ້າ ຊິສັບຫຍ້າອອກເນາະ. ເພາະວ່າມັນກໍເລີ່ມໂປ່ງນ້ອຍໆແດ່ໆແລ້ວ, ທາງແຄມຮົ້ວກໍເລີ່ມຂຶ້ນເຕັມແລ້ວເນາະ. ອັນນີ້ກະຖ້າທາງອ້າຍທົງອອກມາແຕ່ປ່າພຸ້ນແຫຼະ ຈຶ່ງຊິໃຫ້ເພິ່ນຖາງເນາະ ໃນແຄມຮົ້ວ. ທາງນ້ອງສາກະຊິຖາງຫຍ້າໃນອັນນີ້ກ່ອນເນາະ ໃນຕົ້ນໝາກມ່ວງກ່ອນ. ຫຍ້າຄິວມັນຂຶ້ນເບ້ຍນ້ອຍໆເນາະ ເຕັມເລີຍ. ທາງນ້ອງສາກໍມາສີຈືດໆແດ່ເດີມື້ນີ້ ເພາະວ່າທາງນ້ອງສາກໍຮູ້ສຶກອ່ອນເພຍເນາະ ມື້ນີ້ຈັກເປັນຫຍັງກໍບໍ່ຮູ້ແຫຼະ. ທາງນ້ອງສາກໍໄປຝາກທ້ອງດົນເຕີບໄປເດີ ແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາກໍໄປຝາກທ້ອງແລ້ວ ແລ້ວກະໝໍກະສີດຢາໃຫ້ເນາະ ເຂັມໜຶ່ງ ແລ້ວກະກວດເລືອດ ເລືອດທາງນ້ອງສາກະຈາງເນາະ. ເພິ່ນວ່າຖ້າຮອດມື້ຄອດມັນກະຊິສ່ຽງແດ່ ເພາະວ່າທາງນ້ອງສາກະເປັນເລືອດຈາງມາຕັ້ງແຕ່ນ້ອຍເນາະ, ຕັ້ງແຕ່ນ້ອຍໆພຸ້ນ ທາງນ້ອງສາເປັນເລືອດຈາງເນາະ. ແລ້ວກະໝໍວ່າຖ້າຍາມຄອດລູກແລ້ວກະຊິສ່ຽງແດ່ ແລ້ວກະຊິເສຍເລືອດແດ່ເນາະ ເພາະວ່າທາງນ້ອງສາເປັນເລືອດຈາງ. ໝໍກໍໃຫ້ຢາມາກິນ ທາງນ້ອງສາກໍກິນທຸກມື້ແຫຼະເນາະ ຢາກະ. ມື້ນີ້ກໍຮູ້ສຶກເມື່ອຍ ແຕ່ກໍຊິເຮັດເນາະ ເຮັດແຖວນີ້ແຫຼະ ກັບນ້ອງລິນສອງຄົນ ນັ່ງຫຼົກຫຍ້າແຖວຮົ່ມນີ້ແຫຼະ. ຕອນນີ້ກໍຕອນທ່ຽງໆເນາະ ແດດກໍແຮງແດ່ ກໍຊິຫາຫຼົກຕາມແຖວຮົ່ມນີ້ແຫຼະເນາະ. ທາງນ້ອງສາກໍບໍ່ໄດ້ໄປໃສເດີ ຊ່ວງນີ້ກໍຊິເຫັນທາງນ້ອງສາຖ່າຍຄລິບຢູ່ແຕ່ເຮືອນເດີ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງສາແດ່ເດີ ແມ່ FC ເບິດສູ່ຄູ່ສູ່ຄົນ. ຝາກເບິ່ງຄລິບໃຫ້ນ້ອງສາແດ່ ຝາກສະໜັບສະໜູນ ຝາກຊັບພອດທາງນ້ອງສາແດ່ເດີ. ທາງນ້ອງສາກໍຊິເຮັດຄລິບລົງທຸກມື້ໃຫ້ແມ່ FC ໄດ້ເບິ່ງໄດ້ຮັບຊົມເນາະ. ທາງນ້ອງສາກໍຊິເຮັດຖ່າຍແຕ່ແຖວເຮືອນເຮົານີ້ແຫຼະ ເພາະວ່າຊ່ວງນີ້ກໍບໍ່ໄດ້ອອກໄປໃສເນາະ ຢູ່ແຕ່ເຮືອນ. ບາງທີກໍຊິໄປເຮືອນແມ່ເນາະ ຕອນແລງໆ ທາງອ້າຍທົງເພິ່ນກໍຊິໄປເລາະປ່າເຮືອນແມ່ ແຕ່ຕອນນີ້ເພິ່ນກໍໄປເລາະປ່າແຖວເຮືອນນີ້ແຫຼະ ທາງອ້າຍທົງເພິ່ນກໍ. ທາງນ້ອງສາກໍຢູ່ເຮືອນກັບນ້ອງລິນເນາະ ທາງນ້ອງສາກໍຍັງຊິໄປເຮືອນທາງແມ່ເພິ່ນຢູ່ເນາະ ວ່າແມ່ເພິ່ນມີຂອງກິນບໍ່. ຖ້າບໍ່ມີກໍມີແຕ່ບອກໃຫ້ເພິ່ນມາເອົາຢູ່ເຮືອນທາງນ້ອງສາເນາະ ເພາະວ່າທາງນ້ອງສາກໍບໍ່ຢາກທ່ຽວຫຼາຍປານໃດ ເພາະວ່າທ້ອງທາງນ້ອງສາກໍແກ່ແຮງແລ້ວເນາະ ຖ້ານັ່ງລົດຫຼາຍເຮົາກໍຊິເຈັບທ້ອງເນາະ ເພາະວ່າຮອດເດືອນຄອງແລ້ວ ກໍບໍ່ຢາກຂຶ້ນລົດຫຼາຍປານໃດ. ທາງນ້ອງສາກໍໄດ້ ມີແຕ່ທາງອ້າຍທົງເພິ່ນອອກໄປເນາະ ຊ່ວງນີ້ກໍມີແຕ່ພາກັນປະຢັດໃຊ້ຈ່າຍເນາະ ເພາະວ່າປູປາເຮົາກໍມີແລ້ວໃນຕູ້ເຢັນ ມີເຂົ້າປຽກເນາະ ຫຼືວ່າກ໋ວຍຕຽວເນາະ ກະຊິພາກັນປະຢັດໃຊ້ຈ່າຍ ເອົາໄວ້ຄອດລູກແດ່ເນາະ ເອົາໄວ້ເຕີມນ້ຳມັນ ເຕີມນິດແດ່ເນາະ. ທາງນ້ອງສາກະຊິແບ່ງເງິນໄວ້ຄົນລະສ່ວນ ຄົນລະສ່ວນເນາະ ຖ້າອັນໃດຍາມຈຳເປັນກະຊິມີແຕ່ເອົາອອກມາເນາະ ທາງນ້ອງສາກະເກັບໄວ້ແດ່ ເກັບໄວ້ພໍໄດ້ໃຊ້ຈ່າຍທຸກມື້ເນາະ ແລ້ວກະເຕີມນ້ຳມັນລົດ ແລ້ວກະເຕີມນິດລົງຄລິບໃຫ້ແມ່ FC ໄດ້ເບິ່ງໄດ້ຮັບຊົມເນາະ. ທາງນ້ອງສາກະໄປແປງໂທລະສັບແລ້ວເດີ ມື້ວານນີ້ໄດ້ປ່ຽນຊິມໃໝ່ເນາະ ຂອງທາງນ້ອງສາ. ໄປມື້ວານນີ້ກະບັກດົນໜຶ່ງ ກະເລີຍໄດ້ລົງຄລິບສວຍແດ່ເນາະ ມື້ວານນີ້ກະຈົນຢາກຄ່ຳພຸ້ນແຫຼະ ທາງນ້ອງສາກະລົງຄລິບເນາະ ມື້ວານນີ້ ເພາະວ່າໄປເອົາເຄື່ອງ ແລ້ວກະໄປເອົາເງິນ ແລ້ວກະແປງໂທລະສັບເລີຍເນາະ. ເຕີມນິດກະເຕີມສອງເຄື່ອງເນາະ ຖ້ານິດທາງນ້ອງສາບໍ່ແຮງກະເຊື່ອມເອົາທາງອ້າຍທົງເນາະ ເພາະວ່າເຕີມເຄື່ອງອ້າຍທົງ ແລ້ວກະເຄື່ອງນ້ອງສາອີກເຄື່ອງໜຶ່ງກະໃຫ້ນ້ອງລິນເພິ່ນຫຼິ້ນເນາະ ກະເຕີມໃຫ້ເພິ່ນພໍໄດ້ຫຼິ້ນ ແລ້ວກະພໍໄດ້ໂທຫາເພິ່ນເນາະ. ຖ້າທາງນ້ອງສາອອກນອກ ຫຼືວ່າທາງນ້ອງສາລືມຫຍັງ ກະມີແຕ່ໂທບອກໃຫ້ເພິ່ນເອົາໄວ້ເນາະ ແບບນີ້ແຫຼະ. ທາງນ້ອງສາກະເຕີມນິດໄວ້ເບິດທຸກເຄື່ອງເລີຍ ຖ້າຍາມຈຳເປັນເຮົາຈຶ່ງໂທຫາກັນໄດ້ສະດວກສະບາຍ. ຕອນທ່ຽງໆ ບັນຍາກາດກະຊິແດດແດ່ເນາະ. ມື້ຄືນນີ້ກິນແກງເຫັດປວກແຊບແຮງ ທາງນ້ອງສາກິນເຂົ້າຈົນເບິດຕິບພຸ້ນ ກິນເຂົ້າແລ້ວກະກິນຢາແລ້ວກະນອນເນາະ ມື້ຄືນນີ້. ໄຄແດ່ ຊ່ວງນີ້ກະເອົານ້ອງລິນເພິ່ນມາຢູ່ນຳ ກະແບ່ງເບົາພາລະທາງນ້ອງສາໄປຫຼາຍເຕີບເນາະ. ທາງນ້ອງສາກະບໍ່ໄດ້ເຮັດວຽກຫຼາຍເນາະຊ່ວງນີ້ ເພາະວ່າມີນ້ອງລິນເພິ່ນມາເຮັດວຽກຊ່ອຍເລີຍເນາະ ແບບເຮັດຫຍັງກະມີແຕ່ເອີ້ນເພິ່ນຊ່ອຍ ຈັບນັ້ນຈັບນີ້ຊ່ອຍເນາະ. ທາງນ້ອງສາກະ ຊິສອນນ້ອງເພິ່ນໄປເລື້ອຍໆ ເພື່ອຍາມທາງນ້ອງສາຄອດລູກມາແລ້ວກໍຊິໃຫ້ນ້ອງເພິ່ນເຮັດວຽກແທນທາງນ້ອງສາເລີຍເນາະ. ບັດນີ້ທາງນ້ອງສາກໍມີແຕ່ໄດ້ລ້ຽງລູກແຫຼະ ຖ້າອັນໃດເພິ່ນເຮັດບໍ່ເປັນກໍມີແຕ່ບອກສອນເພິ່ນໃໝ່ເນາະ. ຄົນເຮົາມັນມີຜິດພາດໄດ້ ຜິດພາດໄດ້ ແຕ່ເຮົາກໍຕ້ອງເຮັດໃໝ່ຂຶ້ນມາເນາະ. ຖ້າເຮົາຜິດພາດ ເຮົາກໍຕ້ອງເຮັດໃໝ່ຂຶ້ນມາ. ທຸກຄົນກໍມີຜິດພາດທຸກຄົນນັ້ນແຫຼະ ທາງນ້ອງສາຄິດວ່າແບບນີ້ແຫຼະ ເພາະວ່າທາງນ້ອງສາກໍເຄີຍຜິດພາດມາແລ້ວ ແຕ່ທາງນ້ອງສາກໍເຮັດຂຶ້ນມາໃໝ່ເນາະ ມັນກໍດີຂຶ້ນກວ່າເກົ່າ. ບັດນີ້ເຮົາຜິດພາດ ເຮົາກໍມີແຕ່ຕັ້ງໃຈເຮັດໃໝ່. ໂດຍ ເອົາ ມື້ນີ້ເປັນຈັ່ງໃດກະໄປເບິ່ງກັນເລີຍ. ຫຍ້າກໍເລີ່ມຂຶ້ນເຕັມເລີຍເນາະ ເພາະວ່າເຮົາເອົາຕຽງໄປຕັ້ງໃນຫັ້ນ ແລ້ວມັນກໍຊິມີຂີ້ເຫຍື້ອແດ່ເນາະ. ທາງນ້ອງສາກໍຊິເອົາໄມ້ພອຍປັດ ແລະ ທາງນ້ອງສາກໍຊິເສຍຫຍ້າອອກເນາະ. ບັດນີ້ເສຍອອກຊ່ອຍກັນກັບນ້ອງລິນ. ພຸ້ນນ້ອງລິນ ສ່ວນເຈົ້າຫຼົກຫຍ້າຄິວນ້ອຍໆນະ ໄປເລີຍ ເຂົ້າໄປຫຼົກເລີຍ ນັ່ງລົງຫຼົກເລີຍກໍໄດ້. ໂຫ ນ້ອງລິນ ເອົາ ນ້ອງລິນ ສະບາຍດີນ້ອງລິນ. ໄປ ຊ່ອຍກັນເຮັດນີ້ແຫຼະເນາະ ກັບນ້ອງລິນ. ທາງອ້າຍທົ່ງເພິ່ນຍັງໄປເລາະປ່ານະ ທາງນ້ອງສາກໍຊິເສຍຈັກໜ້ອຍ ຈຶ່ງເອົາໄມ້ພອຍມາກວາດເນາະ. ສຸປາກເດີ ຂ້ອຍຖ່າຍຄລິບຢູ່ເດີ. ເດັກນ້ອຍມາຫຼິ້ນຢູ່ນີ້ເນາະ. ສຽມກໍບໍ່ຢາກເຂົ້າເນາະ. ເບ້ຍຜັກຫອມເປເຮົາກໍຊິເອົາໄວ້ ອັນໃດ ເຄືອຍານາງເຮົາກໍຊິເອົາໄວ້ເນາະ ເຄືອຍານາງ. ນ້ອງລິນກອງໄວ້ກໍໄດ້ ດຽວເອື້ອຍຊິຫາແນວມາປັດເນາະ. ມີສຽມດວງດຽວເນາະ. ດຽວເອື້ອຍເສຍໄດ້ຫຼາຍເຕີບແລ້ວ ເອື້ອຍເສຍ ເອື້ອຍເປັນຄົນປັດ. ເຮົາຖາກໄປແບບນີ້ເນາະ ຖາກແບບນີ້. ບໍ່ ຖອນຖິ້ມເລີຍນ້ອງລິນ. ດຽວເອື້ອຍຈະເອົາໄມ້ພອຍມາກວາດນະ ເຊາະໄປເລື້ອຍໆນີ້ ເຊາະອອກນີ້ໄປເລື້ອຍໆ. ດຽວທາງນ້ອງສາຫາພອຍມາກວາດກ່ອນເນາະ ໃຫ້ນ້ອງລິນເພິ່ນ. ຫຍ້າກໍເລີ່ມຂຶ້ນແລ້ວ. ໂອ້ ທາງອ້າຍທົ່ງໄປເລາະປ່າຫາກະມາ. ຖາກເລີຍນ້ອງລິນ. ດຽວທາງນ້ອງສາກໍຊິເອົາພອຍໄປກວາດເນາະ ໃຫ້ນ້ອງລິນເພິ່ນເປັນຄົນຖາກ ທາງນ້ອງສາກໍເປັນຄົນເອົາພອຍໄປກວາດໂຮມເຂົ້າກັນເນາະ. ສ່ວນເຄືອຍານາງທາງນ້ອງສາກໍປະໄວ້ ທາງນ້ອງສາກໍຊິບໍ່ເສຍອອກ. ເພິ່ນຫາກໍເປີດເພງເນາະ. ເສຍອອກນັ້ນເລີຍນ້ອງລິນ. ແມ່ນແລ້ວ ເອົານັ້ນແຫຼະ. ໂອ້ ໄດ້ຫຍັງມາອ້າຍທົ່ງ? ບໍ່ມີ ບໍ່ມີ. ບໍ່ມີເຫັດບໍ? ແຖວນີ້ບໍ່ມີເຫັດ. ຕ້ອງແຖວເຮືອນອີ່ແມ່ພຸ້ນເລີຍເນາະ ຈຶ່ງມີເຫັດ. ເອົາ ບັດນີ້ທາງນ້ອງສາກໍຊິໄປປັດກ່ອນ. ເບິ່ງນ້ອງລິນ ຢືນຈັກໜ້ອຍ ດຽວສັບນີ້ອອກ ສັບອັນນີ້ອອກ. ອັນນີ້ເຮົາກໍຊິສັບອອກ ລົງໄວ້ໜ້ອຍໜຶ່ງເນາະ. ເອົາລົງນີ້ ທຳຄວາມສະອາດ. ກວດໂຮມໆ ເທົ່ານັ້ນ. ບາດນີ້ເຮົາຈຶ່ງຫາແນວມາອັນນັ້ນເນາະ ມາສ່ວນນ້ອງລິນເພິ່ນ ໃຫ້ນ້ອງລິນເພິ່ນເສຍເນາະ. ທາງນ້ອງສາກໍຊິເປັນຄົນກວດເນາະ ຊ່ອຍກັນເຮັດນີ້ແຫຼະ. ເອົາ ແກະອັນນີ້ອອກມາ ທາງນ້ອງສາກໍ ດຽວເປັນຄົນກວດ. ພີ່ນ້ອງ ຖາມ ມາເສຍຢູ່ຮົ່ມກ່ອນເດີ ໃຫ້ນ້ອງລິນເພິ່ນມາເສຍຢູ່ຮົ່ມກ່ອນເນາະ. ເສຍອອກເອງເດີ ເດີຊິຟັນ. ໄປບໍ່ ຫາເຮັດໃຫ້ແມ່? ຮະ? ໄປບໍ່ ຫາເຮັດໃຫ້ແມ່? ໂດຍ ເຮັດວຽກໄດ້ກ່ອນ ອ້າຍເຂົາ ເຈົ້າຄຸບອັນນັ້ນ ຄຸບຫຍ້າທີ່ບໍ່ນ້ອງລິນເສຍອອກ. ໂດຍ ນ້ອງລິນດີກວ່າ ຈັບດູ. ສະບາຍດີກ້ອງຂ້ອຍແດ່ໂທ. ສະບາຍດີເດີ. ໂອ້ ປ່ຽນໃຫ້ອ້າຍທົງເສຍນ້ອງລິນ ປ່ຽນໃຫ້ອ້າຍທົງເສຍນ້ອງລິນ. ໂອ້ ເຮົາກະທຳຄວາມສະອາດຢູ່ບ່ອນນັ່ງເຮົານີ້ເນາະ ເພາະວ່າທາງນ້ອງສາກະເອົາຕຽງໄປໄວ້ຢູ່ບ່ອນຫັ້ນ ກະຊິເອົາໄວ້ນັ່ງນັ້ນແຫຼະ. ໂອ້ ຫຍ້າກໍເລີ່ມຂຶ້ນແລ້ວໃນແຄມຮົ້ວ. ຕອນຮົ່ມໆ ກ່ອນເນາະ ເຮົາຈຶ່ງຊິຖາງຫຍ້າ. ຕອນນີ້ເຮົາກະເສຍຫຍ້າຢູ່ບ່ອນຕົ້ນໝາກມ່ວງເນາະ ພໍໄດ້ເປັນຮົ່ມນັ່ງນອນຫຼິ້ນ. ຢາກອັນນ່າ ມີເປເດ້ເນາະ ອ້າຍທົງຈັກອັນໜຶ່ງ ຢາກມີເປຈັກອັນໜຶ່ງເນາະ. ທາງນ້ອງສາກະຢາກເອົາມາຜູກໃສ່ຕົ້ນໝາກມ່ວງ ແລ້ວກະຜູກໃສ່ເສົາເຮືອນເນາະ ນອນຫຼິ້ນເຢັນໆ. ຢ້ານວ່າຕອນທ່ຽງຊິແດດ. ຕອນທ່ຽງມັນຫາກະຊິແດດເນາະ ຕອນນີ້ມັນກໍເລີ່ມແດດເຂົ້າມາແລ້ວນ້ອງລິນເອີຍ. ໂອ້ ອ້າຍທົງເປັນຄົນເສຍ ນ້ອງລິນເປັນຄົນຮຸບເນາະ. ບັນຍາກາດກໍຮ້ອນແຮງ. ໂດຍນ້ອງລິນເຮັດແບບນັ້ນແຫຼະນ້ອງລິນ. ດຽວທາງນ້ອງສາເອົາເຄັ່ງໄປຮຸບໃສ່ກ່ອນເດີ ເຮັດຊ່ອຍກັນເນາະ. ດຽວທາງນ້ອງສາເອົາໄປອ່າງມາຮຸບໃສ່ເນາະ. ໄປເລາະເບິ່ງກໍບໍ່ມີເຫັດເຕະໂຫ. ບໍ່ມີ. ແປນໄປແລ້ວນີ້ເນາະ ຍັງເຫຼືອແຕ່ໃນແຄມຮົ້ວແຫຼະ ຫຍ້າເກີດຂຶ້ນອີກແລ້ວ. ທົງເອົາສຽມເຈົ້າສ່ວນຂຶ້ນມາດູ ສ່ວນຂີ້ ສ່ວນຂຶ້ນມາເລີຍ. ດຽວທາງນ້ອງສາໄປຫາແນວມາໃຫ້ແມ່ທົງສ່ວນໃສ່. ແມ່ທົງສ່ວນໃສ່ເກັດກັດໝີ. ອ້າຍທົງເປັນຄົນເຂຍເລີຍນະ ເຂຍເຂົ້າມາ. ໄມ້ພອຍທາງນ້ອງສາຢູ່. ກວດມານ້ອງວິນ ກວດໄປນັ້ນແຫຼະເນາະ. ເສດເລັກໆນ້ອຍໆກໍກວດມາເລີຍ. ກວດມາໂຮມກັນນະ. ແປນແລ້ວບັດນີ້ເນາະ. ໂອ້ ແປັບໜຶ່ງນະ ດຽວແປັບໜຶ່ງ ດຽວເອື້ອຍຈັບອັນນີ້ກ່ອນ. ມາ ປັດໃສ່ເດີ. ຄືວ່າເຮົາຕ້ອງຫາແນວເຂຍເຂົ້າບໍ່? ອ່ະ ຈັບ ມາຈັບນີ້ ດຽວຊິເຂຍ. ເອົານອນລົງເລີຍ. ເອົາໃສ່ເລີຍນ້ອງ. ໂອເຄ ມາເລີຍມາ ໂອເຄ. ແລ້ວ ແລ້ວເນາະ ເສຍຊ່ອຍກັນແປັບດຽວກໍແລ້ວ. ນີ້ເລີຍ ແລ້ວແລ້ວ ຍັງເຫຼືອແຕ່ໃນແຄມຮົ້ວຫັ້ນເນາະ. ເຮົາຊິຫາອັນນັ້ນມາເນາະ. ໂອ້ ປາໂທ້ ຕອນນີ້ກໍພາກັນອະນາໄມຮຽບຮ້ອຍເນາະ ນີ້ເນາະ ເສຍຫຍ້າໃສ່ຕະກ້າ. ໂອ້ ທາງໜ້າເຮືອນກະແປນເນາະ ທາງນ້ອງສາກະລ້າງມື້ນັ້ນກະແປນເລີຍ ບັດນີ້ພຸ້ນ ຕອນແດດໆແລ້ວເນາະ ຊ່ອຍກັນເຮັດສາມຄົນ. ຮ້ອນແທ້ຮ້ອນຫວາເນາະ ຜູ້ ສວນຜັກກະຫຍ້າເລີ່ມຂຶ້ນອີກແລ້ວ ກະຊິພາກັນເສຍເນາະ. ແຖວແຄມຮົ້ວກະເສຍແລ້ວນີ້ ແຖວຂ້າງເຮືອນເຮົາກະເສຍເນາະ ຍັງເຫຼືອແຕ່ໃນແຄມຮົ້ວເນາະ ຍັງບໍ່ໄດ້ພັນຫຍ້າຄິວອອກເນາະ ຫຍ້າຄິວມັນກະເລີ່ມເກີດຂຶ້ນອີກແລ້ວໃນແຄມຮົ້ວນະ. ທາງນ້ອງສາກະຊິເສຍເນາະ ເສຍໄປເທື່ອລະເລັກເທື່ອລະນ້ອຍ ພັກຜ່ອນແລ້ວກະມາເຮັດໃໝ່. ແມ່ ປາໂທ້ ພາກັນເສຍຫຍ້າອອກອັນນີ້ເນາະ ບ່ອນຮົ່ມໝາກມ່ວງ ແລ້ວກະຊິຍໍຕຽງເຂົ້າໄປໄວ້ບ່ອນເກົ່າເນາະ ເສຍຫຍ້າອອກ ພໍໃຫ້ມັນເປັນແປນຫູແປນຕາເຮົາເນາະ ໃຫ້ມັນສະອາດສະອ້າງ. ຍັງເຫຼືອແຕ່ໃນແຄມຮົ້ວບາດນີ້ ອ້ອມຮົ້ວເລີຍເນາະ ແຄມຮົ້ວບາດນີ້ກະຊິພາກັນອະນາໄມໄປ ຕອນຮົ່ມກະຊິອະນາໄມໄປເນາະ ຖ້າແດດເຮົາກະພັກ ຖ້າເຮົາແຂ່ງແດດຫຼາຍກະຊິເປັນວິນເນາະ ໜ້າມືດລົງເລີຍ. ທາງນ້ອງສາກະເຄີຍເປັນເນາະ ເປັນໜ້າມືດ ແລ້ວກະຢາກລົ້ມລົງໂລດ. ທາງນ້ອງສາກະເພາະວ່າເປັນເລືອດຈາງ ເຮົາກະວິນຫົວເນາະ ເຮົາບໍ່ຮູ້ຍາມມັນວິນດອກ ຖ້າມັນວິນມາບາດໃດ ມັນວິນມາບາດດຽວເນາະ. ໂດຍ ເອົາ ບັດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.